ມື້ນີ້ເຮົາກໍຊິໄດ້ຕຽມອອກໄປວັດເນາະພີ່ນ້ອງ ເພາະວ່າຕຽມຈະໄປໃສ່ບາດ ມື້ນີ້ວັນພະວັນສິນໃຫຍ່ພີ່ນ້ອງ. ນີ້ໝາກໄມ້ເກົ້າຢ່າງເຮົາກໍຊິໄດ້ຕຽມອອກໄປ. ສະຫວັດດີຈ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມສາວຈ້ອຍນະພີ່ນ້ອງ. ມື້ນີ້ກໍອາກາດໜາວແຮງ ສາວຈ້ອຍກໍບໍ່ທໍ້ຖອຍການທີ່ໄປເຮັດບຸນນະພີ່ນ້ອງເນາະ. ສະບາຍດີພໍ່ໆແມ່ໆ FC ທີ່ໜ້າຮັກທຸກໆທ່ານ. ຊິໄດ້ເດີນທາງໄປວັດກ່ອນນະພີ່ນ້ອງ. ກັບການແຕ່ງໂຕຂອງສາວຈ້ອຍກໍຄືວ່າໃສ່ເສື້ອແຂນຍາວແຮງພີ່ນ້ອງ ແບບໜາວແຮງຫັ້ນນະ. ໄປ ເຮົາກໍຊິເດີນທາງໄປນຳແມ່ເຖົ້າ. ຕອນນີ້ເຮົາກຳລັງເດີນທາງຈະໄປໃສ່ບາດພີ່ນ້ອງ. ຕອນນີ້ກໍເປັນເວລາ 6 ໂມງ 10 ນາທີນະພີ່ນ້ອງ. ຕ້ອງໄປແຕ່ເຊົ້າ ເພາະວ່າໜຶ່ງ ບັນຍາກາດພີ່ນ້ອງ ບັນຍາກາດແຕ່ເຊົ້ານີ້ນະ ກໍເຮັດໃຫ້ເດີນທາງລຳບາກແຮງ. ຝົນຕົກເດ້ພີ່ນ້ອງ ມືດຝົນ ແລ້ວກໍມີລົມພ້ອມ. ໜາວແທ້ໜາວວ່າພີ່ນ້ອງ. ເບິ່ງສາວຈ້ອຍກໍຈະຂັບລົດ ແລ້ວກໍແມ່ເຖົ້າກໍເປັນຄົນຊ້ອນຂ້າງຫຼັງເນາະພີ່ນ້ອງ. ການເດີນທາງຂອງເຮົາກໍບໍ່ແມ່ນເລື່ອງທຳມະດາ ແຕ່ສາວຈ້ອຍກໍບໍ່ເຄີຍທໍ້ຖອຍທີ່ການຊິໄປເຮັດບຸນເຮັດທານນະພີ່ນ້ອງ. ຍ້ອນວ່າຈິດໃຈໃສສັດທາຂອງເຮົາທີ່ບໍລິສຸດ ວັນສິນວັນພະກໍຕ້ອງໄປໃສ່ບາດຢາດນ້ຳພີ່ນ້ອງເອີຍ. ກໍມີໝາກໄມ້ເກົ້າຢ່າງ ແມ່ເຖົ້າເພິ່ນກໍວ່າ ຢ່າຂັບໄວເດີວ່າຊັ້ນ ແຕ່ສາວຈ້ອຍກໍບໍ່ໄດ້ຂັບໄວນະພີ່ນ້ອງ ກໍປະມານ 40 ຫຼື 50 ຫຼື 60 ອີ່ຫຍັງປະມານນີ້ແຫຼະພີ່ນ້ອງເອີຍ. ກໍຄ່ອຍໄປຄ່ອຍມາເນາະ ກໍເບິ່ງວິວຕອນເຊົ້ານີ້ພີ່ນ້ອງ ຄືວ່າມືດແຮງ ລົມຫັ້ນນະພີ່ນ້ອງ ລົມແທ້ລົມວ່າ ການໃຊ້ຊີວິດ ການເດີນທາງລຳບາກພີ່ນ້ອງ. ແຕ່ມື້ນີ້ສາວຈ້ອຍກໍຕັ້ງໃຈໄປໃສ່ບາດຢາດນ້ຳພີ່ນ້ອງ ກໍເຮັດບຸນເຮັດທານ ໃນເມື່ອວັນສິນວັນພະ ສາວຈ້ອຍກໍຕ້ອງໄດ້ໄປພີ່ນ້ອງ. ຖືວ່າເສັ້ນທາງຈະໄກຈາກບ້ານສາວຈ້ອຍພີ່ນ້ອງ ເອົາແຕ່ບ້ານນາດີໄປຫາວັດກໍ 7 ກິໂລເດ້ພີ່ນ້ອງເນາະ 7 ກິໂລ. ເດີນທາງຕອນເຊົ້າໆນີ້ຄືວ່າໜາວແຮງພີ່ນ້ອງ ເພື່ອຊິໄປຮອດວັດກໍບໍ່ແມ່ນເລື່ອງທຳມະດາຈ້າ. ມີດົນຕີເດ້. ພີ່ນ້ອງ ເຮົາກໍມາຮອດທາງເຂົ້າວັດແລ້ວ ແຕ່ວ່ານະ ຕ່າງຫາກເດ້ ເອີ ກວ່າ. ເອົານ້ຳຢາດເດ້ ເອົານ້ຳຢາດ. ບໍ່ມີຈອກ. ກິນເຂົ້າກິນນ້ຳເດີ ຂໍໃຫ້ໄປຮອດໄປເຖິງ ເຂົ້າທຸ່ງ ໃຫ້ເຖົ້າທອງ ຢາກເຖິງຮອດສະພາກະ ເອີ ເຈົ້າວ່າໄດ້ເຖົ້າເອີຍ ເຖົ້າທອງ ເຖົ້າກົມ ໝົກຄົງເອີຍ. ອັນນີ້ກະເຈົ້າກຳນາຍເວນ ພະເວສີ ທີ່ບໍ່ມີຍາຕິພີ່ນ້ອງ ຂ້ານ້ອຍໄດ້ເຮັດບຸນເຮັດທານ ຂ້ານ້ອຍຊື່ວ່ານາງແກ້ວຕາ. ກະມີຄອບຄົວຜູ້ຕໍ່ມາ ຄອບຄົວແມ່ອອກລຽນນີ້ ຫຼັກເຈັດເຮົາຄືກັນນີ້ ເພິ່ນມາຕໍ່ຍອດບຸນເສີມບຸນເສີມພະລະບາລະມີ ມີເງິນຈຳນວນຢູ່ 10,000 ກີບ. ຫຼັງຈາກທີ່ໃສ່ບາດລຽບຮ້ອຍເນາະ ຄູບາເພິ່ນກໍຈະໄດ້ສັນເຂົ້າ ພີ່ນ້ອງ ສາວຈ້ອຍກໍຊິໄດ້ເດີນທາງກັບບ້ານ ເພາະວ່າຕອນນີ້ກໍເປັນບັນຍາກາດທີ່ແບບໄດ້ບຸນໄດ້ທານ ໄດ້ມີຄວາມສຸກກາຍສະບາຍໃຈ ແລະ ພີ່ນ້ອງ ສາວຈ້ອຍກໍຊິໄດ້ເດີນທາງກັບນະ ພີ່ນ້ອງເນາະ. ຕອນນີ້ເຮົາຊິໄດ້ເດີນທາງກັບກ່ອນ ພີ່ນ້ອງ ກໍຈະໃຫ້ແມ່ເຖົ້າເປັນມືກ້ອງໃຫ້ນະ ພີ່ນ້ອງເນາະ ກໍຍ້ອນວ່າສາວຈ້ອຍຂັບມໍເຕີໄຊໄປ ພີ່ນ້ອງ ເບິ່ງລົດໃຫຍ່ ປ້າ ມີແຕ່ລົດໃຫຍ່ໆເດ້ ພີ່ນ້ອງ. ເສັ້ນທາງນີ້ກໍຈະເປັນເສັ້ນທາງທີ່ຖະໜົນໝາຍເລກທີ 12 ໝາຍເລກທີ 12 ນະ ພີ່ນ້ອງ. ການເດີນທາງຂອງເຮົາກໍມີແຕ່ລົດໃຫຍ່ ພີ່ນ້ອງ ແລ້ວກໍຕ້ອງຄ່ອຍໄປຄ່ອຍມາ. ມື້ນີ້ກໍໄດ້ໄປທຳບຸນທຳທານ ແລ້ວກໍຮູ້ສຶກແບບອີ່ມໃຈ ແລ້ວກໍອີ່ມມົກອີ່ມໃຈນະ ພີ່ນ້ອງ ໄດ້ບຸນໄດ້ທານນຳກັນ. ກໍສາວຈ້ອຍເອົາບຸນມາຝາກພໍ່ໆແມ່ໆ FC ນຳເດີຈ້າ. ຕອນນີ້ເຮົາກໍເດີນທາງກັບ ແມ່ເຖົ້າເພິ່ນບອກວ່າຈັບກ້ອງຫັ້ນນະ ຈັບຈັ່ງໃດ ເພິ່ນວ່າ ກໍຈັບແບບນີ້ແຫຼະ ແຕ່ວ່າມັນກໍຈະເປັນພາບທີ່ບໍ່ຄ່ອຍຊັດປານໃດນະ ພີ່ນ້ອງ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ຊ່ວງນີ້ກໍສຽງສາວຈ້ອຍກໍອາດຈະບໍ່ໄດ້ຍິນຊັດເຈນນະ ພີ່ນ້ອງ ເພາະວ່າເປັນຫວັດ ພີ່ນ້ອງ ຄືວ່າໜາວແທ້ໜາວວ່າ ຈົນໄດ້ເກືອບອາທິດແລ້ວ ພີ່ນ້ອງ ບັນຍາກາດໜາວແບບຊີ້ນະ ໄປໃສກໍລຳບາກ ພີ່ນ້ອງ ຖ້າວ່າບັນຍາກາດໜາວເນາະ. ເດີນທາງໄປທາງໃດກໍແບບລຳບາກແຮງ. ຕອນເຊົ້າໆນີ້ຄືວ່າໜາວ ພີ່ນ້ອງ ໜາວແບບລົມພັດ ບໍ່ໃຫ້ວ່າເລີຍ ພີ່ນ້ອງ ຕົ້ນໄມ້ຕົ້ນຕອກຈົນຊິຫັກຫັ້ນນະ. ການເດີນທາງຂອງເຮົາກໍຈະປະມານນີ້ເນາະ ພີ່ນ້ອງເນາະ. ກໍເດີນທາງ ເພື່ອວ່າແມ່ເຖົ້າເພິ່ນກໍຖາມວ່າ ມື້ນີ້ເຮົາໄປເຮັດບຸນ ແລະ ການເດີນທາງຂອງເຮົາຄືວ່າໜາວແຮງເນາະ ວ່າຊັ້ນ ພີ່ນ້ອງ. ຄືວ່າໜາວ ແລ້ວກໍເບິ່ງລົດ ພີ່ນ້ອງ ມີແຕ່ລົດໃຫຍ່ແຮງ ຄ່ອຍໄປຄ່ອຍມາ ຜູ້ໃດໃຊ້ຖະໜົນຫົນທາງກໍຕ້ອງລະມັດລະວັງນະ ພີ່ນ້ອງ. ຊ່ວງນີ້ກໍເປັນຊ່ວງຍາມລົມແຮງ ການເດີນທາງຂອງເຮົາກໍຄືຊິແບບອົນລະຫົດແຮງ ພີ່ນ້ອງ ກໍບໍ່ໄດ້ທໍ້ຖອຍການເດີນທາງໄປວັດໄປວາ ບໍ່ວ່າຈະໄກຫຼືໄກ ສາວຈ້ອຍກໍຈະໄປທຸກວັນສິນເນາະ ພີ່ນ້ອງ. ວັນສິນ 14 ກໍຈະບູຊາຢູ່ເຮືອນ 15 ກໍໄປໃສ່ບາດຢາດນ້ຳ. ບັນຍາກາດຂອງເຮົາການເດີນທາງນີ້ກໍຈະເບິ່ງບັນຍາກາດ ແມ່ເຖົ້າເພິ່ນວ່າ ຜ່ອນເນາະ. ຕອນນີ້ກຳລັງເດີນທາງກັບບ້ານພີ່ນ້ອງ ກະໃກ້ຊິຮອດບ້ານເຮົາແລ້ວລະພີ່ນ້ອງ. ເບິ່ງລົດ ປ້າ ເປັນຕາຢ້ານແຮງເດ້ພີ່ນ້ອງ. ອັນນີ້ກໍຈະເປັນທາງເມືອບ້ານ ບ້ານນາດີຂອງເຮົານະພີ່ນ້ອງ. ໃກ້ຊິຮອດແລ້ວ ກໍຕ້ອງອົດທົນໃຫ້ແມ່ເຖົ້າຈັບກ້ອງໃຫ້ພີ່ນ້ອງ. ເພິ່ນກໍຖ່າຍແດ່ ເພິ່ນກໍຖາມແດ່ເດ້ພີ່ນ້ອງ. ອັນນີ້ກໍເປັນຕະຫຼາດ ຕໍ່ໜ້າຂອງເຮົາກໍຈະເປັນຕະຫຼາດຊຸມຊົນນະພີ່ນ້ອງ. ເພິ່ນກໍໜ້າຈະຂາຍເຫັດນັ້ນລະພີ່ນ້ອງເອີຍ. ອັນນີ້ເດ້ຕະຫຼາດບ້ານນາດີເດີຈ້າ. ແຕ່ມື້ນີ້ເພິ່ນກໍຈະມີຊາວບ້ານເພິ່ນສອງຄົນມານັ່ງຂາຍເຫັດພີ່ນ້ອງ ແຕ່ກໍແມ່ເຖົ້າເພິ່ນບໍ່ໄດ້ຫັນກ້ອງໄປພີ່ນ້ອງເອີຍ. ຕອນນີ້ເຮົາກໍແວ່ທາງເຂົ້າບ້ານນາດີເປັນທີ່ລຽບຮ້ອຍ. ນີ້ຮອດບ້ານເປັນທີ່ລຽບຮ້ອຍແລ້ວພີ່ນ້ອງ. ສາວຈ້ອຍກໍຄືວ່າລຸ້ນນະພີ່ນ້ອງ ລຸ້ນວ່າເຮົາຊິເດີນທາງມື້ນີ້ກະລອດປອດໄພໄປດ້ວຍດີນະພີ່ນ້ອງ. ກໍຕ້ອງກາບຂອບພະບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ໃຫ້ກຳລັງໃຈສາວຈ້ອຍເດີຈ້າ. ເດີນທາງກັບແລ້ວ ຄືການເດີນທາງແບບ ເສັ້ນທາງບ້ານ ເປັນວິວພູເຂົາພີ່ນ້ອງ ເດີນທາງເຂົ້າ ເອກະລັກຂອງບ້ານນາດີກໍຄືວ່າທົ່ງນາ ນີ້ກໍຈະເປັນທາງເຂົ້າບ້ານນາດີພີ່ນ້ອງ. ກະບັນຍາກາດຍັງດີຄືເກົ່າພີ່ນ້ອງ ວິວຫຼັກລ້ານ. ສາມາດພໍ່ແມ່ FC ຄົນໃດທີ່ຢາກມາທ່ຽວບ້ານນາດີ ກໍສາມາດທັກຫາບ່າວຕ້ອມ ຫຼືວ່າທັກຫາສາວຈ້ອຍໄດ້ເນາະພີ່ນ້ອງເນາະ. ເຖິງບໍລິເວນໜ້າບ້ານຂອງເຮົາກໍຈະມີພູຜາປ່າໄມ້ພີ່ນ້ອງ ກໍຈະເປັນທົ່ງໄຮ່ທົ່ງນາ ວິວຫຼັກລ້ານ. ສາມາດມາທ່ອງທ່ຽວບ້ານນາດີໄດ້ເດີພີ່ນ້ອງເດີ. ມາທັກທາຍສະບາຍດີກັບສາວຈ້ອຍ ແລ້ວກໍວ່າມາທ່ຽວ ຖ້າວ່າໄປທາງຖ້ຳນາງແອ່ນ ກໍສາມາດແວະມາຫາສາວຈ້ອຍໄດ້ພີ່ນ້ອງ ກໍບໍ່ໄກຈາກຖ້ຳນາງແອ່ນ. ໜຶ່ງ ເສັ້ນທາງຫ້ອມ, ສອງ ເສັ້ນທາງຈະເປັນລຸ່ມລັງ ແລ້ວກະເປັນລຸ່ມເປັນຂຸມ ແລ້ວກະລົດໃຫຍ່ຫຼາຍ ລົດໃຫຍ່ຫຼາຍແຮງພີ່ນ້ອງເອີຍ. ການເດີນທາງ ບໍ່ວ່າຈະໄປທາງເໜືອທາງໃຕ້ ສະເພາະຖະໜົນໝາຍເລກ 12 ນີ້ນະ ຕ້ອງລະມັດລະວັງການໃຊ້ຖະໜົນຫົນທາງ ການໃຊ້ລົດເນາະພີ່ນ້ອງເນາະ. ບໍ່ວ່າລົດໃຫຍ່ລົດນ້ອຍກໍຕ້ອງເບິ່ງ ແລ້ວກໍຕ້ອງຕັ້ງສະຕິ ເພາະວ່າລົດໃຫຍ່ ເຮົາເປັນລົດນ້ອຍເນາະ ເພິ່ນກໍບີບເກໃສ່ຫັ້ນນະ ຈະເຮັດໃຫ້ສະຕິຫຼຸດພີ່ນ້ອງ ຈະເຮັດໃຫ້ເຮົາ ອີ່ຫຍັງກໍເຂົາເອີ້ນວ່າ ຕົກໃຈຫັ້ນນະພີ່ນ້ອງ. ນີ້ແຫຼະ ກໍມາຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວ ກໍດີໃຈແຮງ ຫຼັງຈາກມາແຕ່ເຮັດບຸນເຮັດທານ ຕັກບາດຢາດນ້ຳ ກໍສາມີໂທມາແບບດີໃຈແຮງພີ່ນ້ອງ. ຄືເພິ່ນວ່າແຫຼະ ເງິນຄຳເປັນຂອງນອກກາຍ ອັນທີ່ຄວາມສຸກຂອງ ສຳລັບສາວຈ້ອຍພີ່ນ້ອງ ອັນນີ້ບໍ່ໄດ້ພາບລວມເດີ ອັນນີ້ຄວາມສຸກຂອງສາວຈ້ອຍແຫຼະ. ຖ້າໄດ້ເຫັນໜ້າສາມີ ແລະ ໄດ້ເຫັນໜ້າຜົວນີ້ມີແຮງພີ່ນ້ອງ ແລ້ວກະຮູ້ສຶກວ່າເຮົາມີກຳລັງໃຈຂຶ້ນພີ່ນ້ອງ ການໃຊ້ຊີວິດ. ອັນນີ້ສຳລັບຊີວິດຄູ່ຂອງບ່າວຕ້ອມສາວຈ້ອຍເນາະພີ່ນ້ອງ. ແຕ່ວ່າອັນໃດທີ່ແບບເຮັດໃຫ້ຄົນອື່ນບໍ່ພໍໃຈ ຫຼືວ່າການເວົ້າກັນວ່າຂອງສາວຈ້ອຍອາດຈະບໍ່ເໝາະສົມ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ນີ້ມາເບິ່ງໜ້າສາມີເຮົາກ່ອນພີ່ນ້ອງ ວ່າເພິ່ນຕັດຊົງຜົມໃໝ່ນະເປັນຈັ່ງໃດ ເພາະວ່າມື້ນັ້ນສາວຈ້ອຍຍັງຕຳໜິເພິ່ນຢູ່ ແຕ່ວ່າມື້ນີ້ຫັ້ນນະຫຼໍ່ແຮງເດີຈ້າ. ຊ່າງຕັດຜົມກໍມີຢູ່ ຊ່າງຕັດກໍມີຢູ່ຄົນດຽວ ຕັດກໍຕັດໄດ້ຊົງດຽວ. ເອີ ພີ່ນ້ອງ ແຮ່ງຕັດແຮ່ງສັ້ນ ແຮ່ງຕັດແຮ່ງສັ້ນ ບອກໃຫ້ແກ້ ຕັດໄດ້ສ່ຳນີ້ ບັດແກ້ມາ ຂຶ້ນມາສ່ຳນີ້. ພີ່ນ້ອງ ເປັນຈັ່ງໃດ ສາມີເຮົາເດີ ຫຼໍ່ແຮງ. ເອົາເບິ່ງໃກ້ໆ ຫຼໍ່ບໍ່ພີ່ນ້ອງນີ້? ໄປເດີ ສະຫວັດດີທ່ານຜູ້ຊົມ ສະຫວັດດີພໍ່ແມ່ພີ່ນ້ອງທຸກຄົນ. ມື້ນີ້ໄດ້ໄປເຮັດບຸນເຮັດທານ ແລ້ວກໍໄປຖວາຍໝາກໄມ້ເກົ້າຢ່າງ ໄດ້ຖວາຍໝາກໄມ້ເກົ້າຢ່າງ ແລ້ວກໍມີນ້ຳ ກໍຮູ້ສຶກວ່າໄດ້ເຮັດບຸນເຮັດທານ ໄດ້ຕໍ່ຍອດ ໄດ້ສ້າງບຸນບາລະມີເນາະພີ່ນ້ອງ. ສາວຈ້ອຍກໍໄດ້ຕໍ່ຍອດກັບເພິ່ນ ກໍເງິນ 30,000 ກີບ ກໍຕາມຈິດໃຈໃສ່ສັດທາ ບໍ່ໄດ້ເວົ້າວ່າເງິນໜ້ອຍ ຫຼື ເງິນຫຼາຍນະພີ່ນ້ອງ. ຖ້າເຮົາທານດ້ວຍໃຈ ສິ່ງທີ່ເຮົາໄດ້ກໍຄືດ້ວຍໃຈພີ່ນ້ອງເອີຍ. ກໍຕ້ອງກາບຂອບພະຄຸນພໍ່ໆແມ່ໆ FC ທີ່ໜ້າຮັກທຸກໆທ່ານ ທີ່ຕິດຕາມ ແລ້ວກະເປັນກຳລັງໃຈ ໃຫ້ກຳລັງໃຈສາວຈ້ອຍນະພີ່ນ້ອງ ແລະ ໃຫ້ກຳລັງໃຈບ່າວຕ້ອມສາວຈ້ອຍ ແລະ ຄອບຄົວທີ່ເອັນດູສົງສານມາຕະຫຼອດພີ່ນ້ອງເອີຍ. ຮູ້ສຶກວ່າຊ່ວງນີ້ກໍຄືວ່າແບບເປັນຊ່ວງທີ່ແບບ ລົມໜາວ ພີ່ນ້ອງເອີຍ ກໍຕ້ອງຮັກສາສຸຂະພາບນຳເດີ ພໍ່ໆແມ່ໆ FC ທີ່ໜ້າຮັກທຸກໆທ່ານ. ກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຂໍກ່າວຄຳວ່າ EP ນີ້ພີ່ນ້ອງ ສາວຈ້ອຍມາແຕ່ວັດ ແລ້ວກໍໄດ້ໄປເຮັດບຸນເຮັດທານ. ມື້ນີ້ສາວຈ້ອຍຮູ້ສຶກວ່າດີໃຈແຮງ. ແລ້ວ EP ນີ້ນະພີ່ນ້ອງ ສາວຈ້ອຍຂໍຈົບຄລິບພຽງສ່ຳນີ້ກ່ອນພີ່ນ້ອງ. ລໍຕິດຕາມ EP ຕໍ່ໄປນະພີ່ນ້ອງ ວ່າສາວຈ້ອຍຊິໄດ້ໄປເຮັດອີ່ຫຍັງແດ່. EP ນີ້ກໍຂໍກ່າວຄຳວ່າ ສະບາຍດີ ສະຫວັດດີຈ້າ ບາຍບາຍ.